ໃນວັນທີ 22 ກໍລະກົດ 2026 ທີ່ທະນາຄານຮ່ວມພັດທະນາໄດ້ຈັດກອງປະຊຸມສະຫຼຸບຜົນດຳເນີນທຸລະກິດ 6 ເດືອນຕົ້ນປີ ແລະ ທິດທາງແຜນການດຳເນີນທຸລະກິດ 6 ເດືອນທ້າຍປີ 2026 ເຊິ່ງຈັດຂຶ້ນທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ ໂດຍພາຍໃຕ້ການເປັນປະທານຂອງທ່ານ ສຸນທອນ ຈັນທະວົງ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາມະຫາຊົນ ພ້ອມດ້ວຍຄະນະຜູ້ບໍລິຫານ, ຄະນະພະແນກ, ໜ່ວຍບໍລິຫານພາຍໃນນະຄອນຫຼວງວຽງຈັນ ແລະ ບັນດາໜ່ວຍບໍລິການຕ່າງແຂວງ ໄດ້ເຂົ້າຮ່ວມກອງປະຊຸມຜ່ານລະບົບວິດີໂອຄອນເຟີເຣັນ ເຊິ່ງເປັນກຽດກ່າວເປີດກອງປະຊຸມຢ່າງເປັນທາງການ ໂດຍແມ່ນທ່ານນາງ ຄອນສະຫວັນ ວິຊາເທບ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ. ກອງປະຊຸມໄດ້ມີການຮັບຟັງການລາຍງານເຖິງຜົນສຳເລັດວຽກງານຫຼາຍດ້ານໃນໄຕມາດ 2 ຂອງປີ 2026 ທີ່ຜ່ານມາ, JDB ສ້າງຍອດຊັບສິນລວມປະຕິບັດໄດ້ 84% ຂອງແຜນການປີ 2026, ມີຍອດລາຍຮັບລວມເມື່ອທຽບໃສ່ປີ 2026 ສາມາດປະຕິບັດໄດ້ 55.64%, ການສະໜອງສິນເຊື່ອປະຕິບັດໄດ້ 88% ເມື່ອທຽບໃສ່ແຜນການປີ 2026. ດ້ານຜົນຂອງການດຳເນີນທຸລະກິດໃນໄຕມາດ 2 ຂອງ JDB ສາມາດສ້າງລາຍຮັບຫຼັງຫັກອາກອນປະຕິບັດໄດ້ 38.17% ທຽບໃສ່ແຜນການປີ 2026. ຕົວເລກຜົນສຳເລັດອັນທີ່ໂດດເດັ່ນ ບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງການເຕີບໂຕຢ່າງຕໍ່ເນື່ອງ, ແຕ່ຍັງເປັນສິ່ງທີ່ຢັ້ງຢືນເຖິງຄວາມໝັ້ນຄົງທາງດ້ານຖານະທາງການເງິນ ແລະ ຄວາມສາມາດໃນການບໍລິຫານຄວາມສ່ຽງທີ່ມີປະສິດທິພາບສູງ ພາຍໃຕ້ພາວະເສດຖະກິດທີ່ມີຄວາມຜັນຜວນ, ເຮັດໃຫ້ JDB ຍັງຄົງເປັນທະນາຄານທຸລະກິດຊັ້ນນຳທີ່ໄດ້ຮັບຄວາມໄວ້ວາງໃຈ ແລະ ມີສະພາບຄ່ອງທີ່ແຂງແຮງ, ພ້ອມທີ່ຈະຮອງຮັບການບໍລິການລູກຄ້າໃນທຸກລະດັບຢ່າງມີສະຖຽນລະພາບ. ກອງປະຊຸມຄັ້ງນີ້ໄດ້ມີການປັບໂຄງຮ່າງການຈັດຕັ້ງຂອງສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ ແລະ ໂຄງຮ່າງການຈັດຕັ້ງຂອງຄະນະອຳນວຍການ, ໂດຍໄດ້ມີການມອບຮັບໜ້າທີ່ຂອງສະພາຜູ້ບໍລິຫານ ແລະ ຄະນະອຳນວຍການຊຸດເກົ່າ ໃຫ້ແກ່ຄະນະສະພາບໍລິຫານ ແລະ ອຳນວຍການຊຸດໃໝ່ຢ່າງເປັນທາງການ. ຈາກນັ້ນກໍໄດ້ມີການຮັບຟັງການໂອ້ລົມຈາກທ່ານ ເອກະພັນ ພະພິທັກ ປະທານຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ສາມາດປະຕິບັດໄດ້ໃນໄຕມາດ 2 ທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນເຖິງສະພາບເສດຖະກິດຂອງໂລກຍັງມີຄວາມຫຍຸ້ງຍາກໃນພາວະຊະລໍຕົວ, ສະພາບການຂອງໂລກມີການຜັນແປໄປຢ່າງສັບສົນ. ທ່ານຮຽກຮ້ອງໃຫ້ຄະນະຜູ້ບໍລິຫານຊຸດໃໝ່, ພະນັກງານທຸກຄົນເອົາໃຈໃສ່ວຽກງານຂອງຕົນໃຫ້ດີຂຶ້ນກວ່າເກົ່າ ເພື່ອບັນລຸເປົ້າໝາຍທີ່ວາງໄວ້ ແລະ ສືບຕໍ່ຮັກສາຄວາມສາມັກຄີເປັນປຶກແຜ່ນ ເພື່ອໃຫ້ບັນລຸຜົນສຳເລັດທີ່ວາງໄວ້. ທະນາຄານຮ່ວມພັດທະນາມະຫາຊົນມຸ່ງໝັ້ນພັດທະນາການບໍລິການທີ່ເປັນເລີດ, ວ່ອງໄວ ແລະ ທັນສະໄໝ, ເຊື່ອມຕໍ່ກັບສາກົນ, ຖືເອົາຄວາມຕ້ອງການຂອງລູກຄ້າເປັນຫຼັກ, ພັດທະນາຜະລິດຕະພັນທາງການເງິນໃໝ່ຢ່າງສະໝ່ຳສະເໝີດ້ວຍລະບົບເຕັກໂນໂລຊີທີ່ທັນສະໄໝ, ປະສານກັບການບໍລິການທີ່ໂດດເດັ່ນຂອງພະນັກງານ, ສ້າງຜົນປະໂຫຍດສູງສຸດໃຫ້ແກ່ທຸກພາກສ່ວນ, ເປັນສ່ວນສຳຄັນໃນການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແລະ ທະນາຄານຮ່ວມພັດທະນາມະຫາຊົນເຕີບໃຫຍ່ໄປພ້ອມກັນ.